ທຸກທ່ານເນາະ ມື້ນີ້ກະຖືວ່າເຮົາກະລົງມາຕິດຕາມເນາະ ມາຕິດຕາມເບິ່ງສວນ ຢູ່ບ້ານໃດ ບ້ານໃດ? ສວນກາເຟ ເຊນ້ຳນ້ອຍ ເຊນ້ຳນ້ອຍເນາະ ເຊນ້ຳນ້ອຍເນາະ ເມືອງປາກ ເມືອງປາກຊ່ອງ. ຄືມື້ນີ້ເນາະ ຈຸດປະສົງເຮົາກະຊິລົງມາເບິ່ງກາເຟຂອງລູກຄ້າທີ່ເພິ່ນລອງເອົາປຸ໋ຍເຮົາໄປໃຊ້ວ່າ ຫຼັງຈາກໃຊ້ໄປແລ້ວມີການປ່ຽນແປງແນວໃດເນາະ. ຕອນນີ້ເຮົາກະຢູ່ກັບເຈົ້າຂອງສວນເພິ່ນສອງທ່ານເນາະ. ສະບາຍດີແມ່ ຂໍອະນຸຍາດແນະນຳຊື່ທາງທ່ານຜູ້ຊົມແດ່. ຊື່ຂ້າພະເຈົ້ານາງສຸພັນ ວາຍອຸ່ນເມືອງ. ທາງອ້າຍເດ? ເຈົ້າ ສະບາຍດີທຸກທ່ານ ຂ້າພະເຈົ້າຊື່ ວົງປະເສີດ ແກ້ວຄຸນເມືອງ ຢູ່ບ້ານເຊນ້ຳນ້ອຍ ເມືອງປາກຊ່ອງ ແຂວງຈຳປາສັກ. ເຈົ້າ ມື້ນີ້ເນາະ ເຮົາກະທີມງານເຮົາລົງມາຕິດຕາມເບິ່ງວ່າ ຫຼັງຈາກເອົາປຸ໋ຍເຮົານີ້ໃຊ້ໄປແລ້ວ ມີການປ່ຽນແປງແນວໃດ? ແມ່ນ ຖືວ່າຫຼັງຈາກເຮົາໃສ່ປຸ໋ຍ ແຕ່ກີ້ກາເຟເຮົາແບບເປັນແບບນີ້ເນາະ ເພາະວ່າເຮົາໄດ້ຕັດຕໍ່ ຫຼັງຈາກເຮົາໄດ້ໃສ່ປຸ໋ຍເກົ້າກະເສດນາໂນ ຖືວ່າກາເຟເຮົາໄດ້ມີການປ່ຽນແປງ. ອັນນີ້ຖືວ່າເຮົາໄດ້ທົດລອງໃຊ້ເອງ ໃຊ້ຈິງ ຈາກສວນເຈົ້າຂອງເອງນີ້ແຫຼະ. ນີ້ແຕ່ກ່ອນມັນເປັນລັກສະນະແບບນີ້ເນາະ. ກາເຟນີ້ເບິ່ງຊົງນີ້ຫຼາຍປີເຕີບແມ່ນບໍ່ນີ້? ແມ່ນ 10 ປາຍປີແລ້ວເດ້ກາເຟຕົວນີ້. ຕອນນັ້ນມັນເປັນຈັ່ງໃດອ້າຍ? ຕອນເຮົາບໍ່ທັນ ຕອນນັ້ນມັນເປັນຈົນເກືອບຊິຕາຍຫັ້ນແຫຼະ ກໍຄືວ່າຈິງໆ ຕ້ອງຕັດຕໍ່ໃໝ່ເນາະ ມັນປົ່ງໃໝ່ຂຶ້ນໃໝ່. ເບິ່ງຄືວ່າຊິຕັດຖິ້ມແມ່ນບໍ່ນີ້? ແມ່ນໆ ຊິຕາຍແລ້ວເນາະ. ແມ່ນ ຫຼັງຈາກໄດ້ເຫັນ ແມ່ນ ຖືວ່າຫຼັງຈາກເຮົາໄດ້ໃຊ້ປຸ໋ຍເກົ້າກະເສດນາໂນ ທັງຊະນິດເມັດ ແລະ ຊະນິດນ້ຳ ຖືວ່າການປ່ຽນແປງປະມານນີ້ແຫຼະລູກຄ້າເອີຍ. ຈາກທີ່ມັນຊິຕາຍໄປແລ້ວເນາະທຸກຄົນ. ແມ່ນ ຈາກກາເຟທີ່ວ່າຊິໂຊຕັດຖິ້ມແລ້ວນະນີ້ ມາເບິ່ງ ຖືວ່າມັນເກີດຊ່ຳນີ້ ຖືວ່າພໍໃຈສົມຄວນເນາະ. ແມ່ນໆ ສຸດຍອດເລີຍ. ເພາະວ່າໃຊ້ແມງໄມ້ກໍຖືວ່າຊິບໍ່ມີເລີຍ. ແມ່ນ ວ່າເຮົາໃສ່ໂຕນີ້ນຳແມ່ນບໍ່? ເຮົາຈະໃສ່ປຸ໋ຍ ເອົາຝາກທາງທ່ານຜູ້ຊົມນຳແດ່ ເຮົາໃສ່ຈັ່ງໃດ? ເຮັດຊິເນາະ. ສຳລັບຂ້າພະເຈົ້າເອງໃຊ້ແມ່ນສາມສູດ ຈະມີພາຂຽວສູດທີໜຶ່ງ ແລະ ພາສົ້ມປາບສັດຕູພືດ ແລະ ພາຜັກກິນ ຖືວ່າປະສົມເຂົ້າກັນເນາະ. ໃນການປະສົມນີ້ຖືວ່າ ອັນນີ້ເຮົາໃສ່ຢູ່ 10 ຊີຊີຕໍ່ນ້ຳ 20 ລິດ ອັນນີ້ກໍ 10 ຊີຊີຕໍ່ນ້ຳ 20 ລິດ ອັນນີ້ 5 ຊີຊີຕໍ່ນ້ຳ 20 ລິດ ປະສົມເຂົ້າກັນ ແລ້ວເຮົາສີດຍາມເຊົ້າ ປະມານ 6 ໂມງຫາ 10 ໂມງ. ຖືວ່າສາມາດສີດກັບກາເຟທຸກລຸ້ນ. ແມ່ນ ສາມາດໃຊ້ໄດ້ທຸກ ກາເຟປູກໃໝ່ກໍໄດ້ ຕົ້ນແກ່ກໍໄດ້ເນາະ ຖືວ່າສາມາດໃຊ້ໄດ້ທຸກ ເພາະວ່າແລ້ວພືດຜັກທຸກຊະນິດເຮົາສາມາດໃຊ້ໄດ້ ບໍ່ໝາຍຄວາມວ່າ ໃບມັນແຕກຍອດດີເນາະ. ແມ່ນ ດຽວມືກ້ອງມາເບິ່ງໃກ້ໆເນາະ ໃບມັນຖືວ່າແຕກອອກມາເປັນຍອດ ເປັນລຳເນາະ. ສະບາຍດີ ສະບາຍດີທຸກທ່ານເນາະ. ຂ້າພະເຈົ້າຊື່ບິວ ທອງໄມ້ ນຸນຕາໄຊເນາະ. ມື້ນີ້ລົງມາວຽກເນາະ ມາຍື່ນເອກະສານເນາະ ປະສານງານກັບທາງນາຍບ້ານເພິ່ນເນາະ ເພື່ອລົງພື້ນທີ່ເນາະ ໂຄສະນາເຜີຍແຜ່ປຸ໋ຍເກົ້າກະເສດນາໂນ ບໍລິສັດພາສໂກລາວເນາະ. ໄດ້ມີໂອກາດລົງມາຢ້ຽມຢາມຖາມຂ່າວທາງສະມາຊິກເນາະ ທີ່ວ່າເພິ່ນໃຊ້ປຸ໋ຍເກົ້າກະເສດນາໂນຂອງເຮົາໄປເນາະ. ນີ້ເຮົາກຳລັງຂີ່ລົດເຂົ້າມາຮອດເນາະ ເຮົາຈະມາເບິ່ງກາເຟກາງຂອງເພິ່ນເນາະ ທີ່ວ່າເພິ່ນ ກາເຟກາງຂອງເພິ່ນນີ້ປາມາຫຼາຍປີວ່າຊັ້ນ ປາມາ 30 ປີ ແລ້ວກະເພິ່ນ ປີນີ້ເນາະ ເພິ່ນມີຄົນຫຼາຍເນາະ ເພິ່ນມີຄົນຫຼາຍ ເພິ່ນໄດ້ກັບມາບົວລະບັດຄືນເນາະ ມາໃສ່ປຸ໋ຍເກົ້າກະເສດນາໂນຂອງເຮົາປີແລກເນາະ. ເຮົາມາເບິ່ງນຳກັນເນາະ. ນີ້ເພິ່ນວ່າບໍ່ງາມເດ້ນີ້ເນາະ ຂະໜາດເພິ່ນວ່າບໍ່ງາມເນາະ ຍັງມາເບິ່ງນຳ ມາເບິ່ງກາເຟ ຖືວ່າເປັນຫຼາຍເນາະ. ເພິ່ນໃຊ້ພຽງແຕ່ເທື່ອດຽວເນາະ ເພິ່ນລອງໃຊ້ເນາະ. ສ່ວນໃຫຍ່ເພິ່ນຈະໃຊ້ກາເຟເພິ່ນຢູ່ສວນໃນເນາະ ເປັນກາເຟຕ່ຳຕົວນັ້ນເນາະ ຕົ້ນຕ່ຳເນາະ. ຕົວນີ້ແມ່ນກາເຟກາງເນາະ. ເຮົາມາເບິ່ງໝາກຜົນມັນເນາະ. ກາເຟທີ່ວ່າເພິ່ນປາຫຼາຍປີເນາະ ເພິ່ນປາ 4-5 ປີເນາະ. ປີນີ້ເພິ່ນລອງມາບົວລະບັດ ມາເບິ່ງເອົາເນາະ ມາຕັດກິ່ງຕັດງ່າມັນອອກເນາະ ແລ້ວກໍມາໃສ່ປຸ໋ຍເກົ້າກະເສດນາໂນຂອງເຮົາເນາະ. ໃສ່ຕົວນີ້ ກາເຟກາງນີ້ເພິ່ນໃສ່ ກຳລັງໃສ່ປີແລກເນາະ ໃສ່ເທື່ອດຽວເນາະ. ມາເບິ່ງຕົ້ນນຳກັນເນາະ ມາເບິ່ງຕົ້ນກາເຟເນາະ ຖືວ່າມີຄວາມງາມຫຼາຍເນາະ. ແລ້ວເຮົາໄປເບິ່ງບ່ອນໃໝ່ຢູ່ໃນສວນອີກຕອນໜຶ່ງເນາະ ຂອງເພິ່ນເນາະ ທີ່ວ່າເປັນກາເຟກາງຄືກັນເນາະ. ເຮົາຈະພາໄປເບິ່ງເນາະ ການເປັນໝາກ ວ່າມີໝາກດົກໜາສ່ຳໃດເນາະ. ໂອ້ຍເນາະ ນີ້ພີ່ນ້ອງ ໂອເຄທຸກທ່ານເນາະ ດຽວເຮົາເຂົ້າໄປເບິ່ງສວນຕົວໃນນຳກັນເນາະ. ສະບາຍດີ ສະບາຍດີເນາະ ສະບາຍດີທ່ານຜູ້ຊົມເດີ ສະບາຍດີ. ມື້ນີ້ຂ້າພະເຈົ້າ ນູໄຊ ເນາະ ເປັນຕົວແທນຂອງບໍລິສັດພາສໂກລາວ ກໍຄືເປັນຄະນະກຳມະການຢູ່ໃນບໍລິສັດພາສໂກລາວເນາະ ລົງພື້ນທີ່ມາກວດເບິ່ງສວນພີ່ນ້ອງທີ່ວ່າໃສ່ປຸ໋ຍເກົ່າກະເສດນາໂນເນາະ ຢູ່ບ້ານໜອງຜານວນເນາະ ວ່າມີການປ່ຽນແປງຈັ່ງໃດເນາະ. ມາ ເຮົາມາເບິ່ງກັນເລີຍ. ສະບາຍດີອ້າຍ. ສະບາຍດີ. ອັນນັ້ນ ຖືວ່າອ້າຍເຄີຍໃສ່ປຸ໋ຍເກົ່າກະເສດນາໂນຂອງພວກເຮົາຜ່ານມາແມ່ນບໍ່? ແມ່ນ. ບອກຊື່. ແຕ່ຂໍອະນຸຍາດຖາມຊື່ອ້າຍ ອ້າຍຊື່ຈັ່ງໃດ? ຊື່ພ້ອມ. ອ້າຍພ້ອມເນາະ. ໂດຍ. ຢູ່ບ້ານ ໜອງຜານວນ. ໜອງຜານວນເນາະ ເມືອງປາກຊ່ອງ ແຂວງຈຳປາສັກເນາະ. ທີ່ວ່າຜ່ານມານີ້ ອ້າຍເຄີຍໃສ່ປຸ໋ຍຫຍັງແດ່ເນາະ ຢູ່ໃນສວນຂອງເຮົາທີ່ຜ່ານມາວ່າຊະ ປີກາຍປີຊືນວ່າຊະ? ບໍ່ໄດ້ໃສ່ເລີຍ ໃສ່ປຸ໋ຍນີ້ແຫຼະ. ເນາະ. ແບບຕອນບໍ່ທັນໄດ້ໃສ່ປຸ໋ຍນີ້ ກາເຟເຮົາເປັນຈັ່ງໃດ? ມັນເຫຼືອງນັ້ນ ມັນບໍ່ມີໝາກນະ. ແຕ່ກີ້ຕົ້ນນີ້ນີ້ບໍ່ມີໝາກບໍ່? ບໍ່. ເຫຼືອງ ເຫຼືອງໄປໝົດເລີຍເນາະ. ເຫຼືອງ ໃບເນາະ. ມັນຊິຕາຍນະ ມັນເປັນ ໂອ້ ມັນເຫຼືອງ. ບັດນີ້ຫຼັງຈາກທີ່ວ່າອ້າຍເອົາປຸ໋ຍເກົ່າກະເສດນາໂນຂອງພວກເຮົາໄປໃສ່ນີ້ ອ້າຍເຫັນມັນເປັນຈັ່ງໃດອ້າຍ ການປ່ຽນແປງຈາກຕົວເກົ່າໄປຫາດຽວນີ້? ການປ່ຽນແປງມັນກໍຫຼາຍເຕີບແຫຼະ ໃບມັນຂຽວ. ແນ່ ເລີ່ມຂຽວ ໃສ່ແຕ່ເດືອນ 9. ໂອ້ ເດືອນ 9 ເຂົາ ເຈົ້າຊິໄດ້ໃສ່ປຸ໋ຍເກົ່າ ເດືອນ 9 ເນາະ. ເຫັນຜົນແລ້ວ ແຕກຍອດແຕກຫຍັງ. ແຕ່ວ່າມີການປ່ຽນແປງຫຼາຍວ່າຊັ້ນເນາະ. ແມ່ນ. ແຕ່ວ່າຈາກທີ່ວ່າເຮົາບໍ່ເຄີຍໃສ່ປຸ໋ຍ ແລ້ວກໍເຮົາລອງມາໃຊ້ ວ່າດຽວນີ້ຕົ້ນກາເຟເຮົານີ້ກໍຂຽວ ຂຽວຫຼາຍ. ແມ່ນ. ແລ້ວກໍທັງໝາກພ້ອມອີກໄດ໋ນີ້. ແມ່ນ. ມັນ ຕອນບໍ່ທັນໃສ່ປຸ໋ຍນີ້ບໍ່ທັນໝາກ. ບໍ່ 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 ມັນເຫຼືອງ ເ ຫຼືອງໝົດເນາະ. ເຊື້ອກົກມັນເຫຼືອງໝົດ. ແຕ່ຫາເລີ່ມໃສ່ ດຽວສຳພາດເຈົ້າຂອງສວນທີ່ໄດ້ນຳໃຊ້ປຸ໋ຍເກົ່າກະເສດນາໂນ ທັງຊະນິດເມັດ ແລະ ຊະນິດນານ້ຳ. ແຕ່ວ່າປຸ໋ຍນ້ຳເຮົານີ້ກໍໃສ່ໄປນຳເນາະ ປຸ໋ຍເມັດກໍໃສ່ໄປນຳເນາະ. ແຕ່ວ່າ ນີ້ສຳພາດເຈົ້າຂອງສວນຕົວຈິງ ຫຼາຍພໍສົມຄວນວ່າຊັ້ນຊະ. ຈາກທີ່ວ່າຕົ້ນນີ້ມັນເຫຼືອງແບບນີ້ເລີຍ ນີ້ອາຈານ ຖ້າມັນເຫຼືອງແບບນີ້ ມັນຊິຕາຍແລ້ວແຫຼະວ່າຊັ້ນຊະ. ບັດນີ້ມັນຟື້ນຂຶ້ນມາໄດ້ ຍ້ອນວ່າອ້າຍລະໃສ່ປຸ໋ຍເກົ່າກະເສດນາໂນຂອງບໍລິສັດພາສໂກລາວຂອງພວກເຮົາເນາະ. ແຕ່ວ່າມື້ນີ້ການລົງມາພື້ນທີ່ມາສຳພາດອ້າຍກະຊິໝົດເທົ່ານັ້ນເນາະ. ມີຫຍັງຢາກຕິດຕໍ່ຫາອ້າຍກະຕິດຕໍ່ໄດ້ເນາະ ເພາະວ່າຄັນຢາກໄດ້ປຸ໋ຍໄດ້ຫຍັງຫັ້ນນະ ຕິດຕໍ່ຫາອ້າຍໄດ້ ຊ່ອງທາງໃດແດ່ ຢາກມາເບິ່ງສວນອີ່ຫຍັງບໍ່ ໃຜຢາກມາເບິ່ງສວນກະສາມາດມາເບິ່ງໄດ້ບໍ່ອ້າຍ ມາເບິ່ງໄດ້ບໍ່? ໄປທາງໃດ ແລ້ວກະສາມາດຕິດຕໍ່ທາງໃດແດ່ ຈຶ່ງຊິໄດ້ມາເບິ່ງສວນອ້າຍໄດ້ນະ? ວ່າຢາກໄປເບິ່ງສວນຕົວຈິງເດ້ ບາງເທື່ອພີ່ນ້ອງເຮົາເຫັນອ້າຍພ້ອມຢູ່ບ້ານໜອງຜານວນ ສວນເພິ່ນມີການປ່ຽນແປງ ແລ້ວກະຢາກພາພີ່ນ້ອງເຮົາໄປເບິ່ງວ່າຊັ້ນຊະ ພາໄດ້ເນາະ. ແຕ່ວ່າສາມາດ ພີ່ນ້ອງທ່ານໃດເນາະ ທີ່ວ່າຢູ່ໃກ້ບ້ານພວກເຮົາ ກໍຄືວ່າຢູ່ບ້ານໜອງຜານວນ ເມືອງປາກຊ່ອງ ແຂວງຈຳປາສັກ ຜູ້ໃດສົນໃຈຕິດຕໍ່ພົວພັນໄດ້ ຜູ້ໃດສົນໃຈ ຕິດຕໍ່ພົວພັນຫາເພິ່ນໄດ້ເນາະ ແລ້ວກະຢາກໄປເບິ່ງສວນ ແລະ ອ້າຍເພິ່ນຊິແນະນຳໄປເບິ່ງສວນທີ່ວ່າເຮົາສຳພາດນີ້ເນາະ ວ່າການປ່ຽນແປງຈາກຕົວເກົ່າໄປສູ່ຕົວໃໝ່ຄືຈັ່ງໃດເນາະ. ແຕ່ວ່າໝົດເທົ່ານັ້ນເນາະ ການສຳພາດຂອງພວກເຮົາ. ສະບາຍດີ. ສະບາຍດີອ້າຍ. ຂອບໃຈ.